ຄົມມະນຸດຜ່ານຈັກລະບອບ? ລະບອບໃດແດ່? ຊ້າງສີປະທຸມພູຮານ. ຍັງວ່າ ໜຶ່ງ ຊ້າງສີປະທຸມພູຮານ, ສອງ ຂ້າທາດ, ສາມ ທຶນນິຍົມ, ສີ່ ສັງຄົມນິຍົມ, ຫ້າ ຫ້າຫຍັງ ເປັນຫຍັງ? ເອົ້າ ໃສ່ຂະໜົມ. ມີປະຊາກອນເທົ່າໃດ? ແລະ ເນື້ອຄູ່ຂອງເຮົາຢູ່ໃສ? ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສະມາດຄລາສ ຫ້ອງຮຽນຫົວກະທິຮຽນ ຢູ່ກັບສາວຄູສົມໃຈ ຫຼືວ່າສາວຄູໃຈ. ມື້ນີ້ສາວຄູຈະນຳເອົານັກຮຽນທີ່ຜິດລະບຽບ ແລະ ບໍ່ຕັ້ງໃຈຮຽນ ເພື່ອມາພິສູດຄວາມຮູ້ຄວາມສາມາດວ່າພວກເຂົານັ້ນຈະເຮັດໄດ້ບໍ່? ແລະ ນີ້ກໍຄືໂສມໜ້າຂອງນ້ອງໆທັງສີ່ຄົນຂອງພວກເຮົາ. ສະບາຍດີນ້ອງໆ. ສະບາຍດີ. ເຊີນນ້ອງໆແຕ່ລະຄົນແນະນຳຕົວ ແລະ ວີລະກຳເດັດໆຂອງເຮົາແມ່ນຫຍັງ? ສະບາຍດີ, ນ້ອງເອງຊື່ວິລະພັນ ວັດທະວີ, ຊື່ຫຼິ້ນຊື່ເຈ. ວີລະກຳຂອງນ້ອງກໍຄືເປັນຄົນມັກນອນໃນຫ້ອງ. ສະບາຍດີ, ນ້ອງຊື່ໄຂ່ທອງ, ຊື່ຫຼິ້ນຊື່ໄຂ່. ວີລະກຳຂອງນ້ອງແມ່ນມັກກິນຂອງກິນໃນຫ້ອງ. ສະບາຍດີ, ນ້ອງຊື່ວ່າ ຈັນນີ້ ໄຊຍະວົງສອນ, ຊື່ຫຼິ້ນຊື່ນີ້. ເຄີຍໂຕນໂຮງຮຽນໃນໂຮງຮຽນ. ສະບາຍດີ, ນ້ອງຊື່ຕຸກ ຕຸກລາວັນ. ວີລະກຳເດັດໆຂອງນ້ອງກໍຄື ຕອນນີ້ຮຽນຫັ້ນ ສາວຄູບອກໃຫ້ນ້ອງໄປເດັດດອກໄມ້ມາຫ້າດອກ, ແຕ່ວ່ານ້ອງຫັ້ນເດັດມາ 10 ດອກ ເພາະວ່ານ້ອງເດັດເກີນ. ແລະ ນີ້ກໍຄືໂສມໜ້າຂອງທັງສີ່ນ້ອງຂອງພວກເຮົາ ທີ່ຈະມາຫຼິ້ນເກມກັບພວກເຮົາໃນມື້ນີ້ ແລະ ໄປຟັງກະຕິກາການຫຼິ້ນເກມຂອງພວກເຮົາກັນເລີຍ. ເຮົາຈະແບ່ງການຫຼິ້ນເກມອອກເປັນສາມຮອບ, ຮອບລະສາມຂໍ້ ໂດຍຜູ້ຫຼິ້ນສາມາດເລືອກຄຳຖາມໃນໝວດໃດກໍໄດ້. ສາວຄູຈະເປັນຄົນອ່ານຄຳຖາມ, ຖ້າໃຜຕອບໄດ້ແມ່ນໃຫ້ບີບໄກ່ຢູ່ເທິງໜ້າໂຕະຂອງຕົວເອງ, ເຊິ່ງໜຶ່ງຄຳຖາມມີຄະແນນ 10 ຄະແນນ, ແຕ່ຖ້າຕອບບໍ່ໄດ້ ເຮົາຈະເພີ່ມຄະແນນຄັ້ງລະ 5 ຄະແນນ, ແຕ່ຈະບໍ່ໃຫ້ເກີນສາມຄັ້ງ. ຖ້າເກີນສາມຄັ້ງ, ຄຳຖາມນັ້ນຈະຖືເປັນໂມຄະ. ຜູ້ຫຼິ້ນທັງສີ່ຄົນຈະມີເຂົ້າໜົມຄົນລະກ້ອນ ເພື່ອແລກກັບສ້ອຍຄຳຕອບໃນຂໍ້ທີ່ຕົນເອງບໍ່ໝັ້ນໃຈໄດ້ໜຶ່ງຂໍ້. ນ້ອງໆ ເຂົ້າໃຈກະຕິກາກັນແລ້ວຫຼືບໍ່? ເຂົ້າໃຈ ເຂົ້າໃຈແລ້ວ. ຖ້າເຂົ້າໃຈແລ້ວ ໄປເລີ່ມຫຼິ້ນເກມກັນເລີຍ. ສາວຄູເລືອກວິທະຍາສາດຂໍ້ທີໜຶ່ງ. ເມື່ອຟັງສາວຄູອ່ານຄຳຖາມຈົບແລ້ວ ໃຫ້ທຸກຄົນພ້ອມ ແລະ ບີບໄກ່ເພື່ອເປັນສັນຍານໃນການຕອບຄຳຖາມ. ຄວາມໄວແສງຈາກຕາເວັນຮອດພື້ນໂລກໃຊ້ເວລາຈັກນາທີ? ນ້ອງໄຂ່ທອງກ່ອນເລີຍ. 8.3. ສາມອີ່ຫຍັງ? ສາມອີ່ຫຍັງ? 8.3 ນາທີບໍ? ໂອ້ຍ ບໍ່ແມ່ນ. ຕອບມາເລີຍ ບີບໄກ່ເລີຍ. ບໍ່ທັນ. 8.32 ວິນາທີ. ຜິດ. 8.32 ນາທີ. ຖືກຕ້ອງ. ນ້ອງຈອນນີ້ບອກວ່າວິນາທີບໍ່ຖືກ ເພາະວ່າ 8.32 ນາທີ. ເຊີນນ້ອງຕຸກລາວັນເລືອກຄຳຖາມຂໍ້ຕໍ່ໄປ. ເອົາວັນນະຄະດີຂໍ້ທີຫ້າ ຈ້ຳຫູໄວ້. ເລື່ອງຟອງແມ່ນ້ຳຂອງສາມສ່ຽວໃຊ້ຫຍັງຂ້າມນ້ຳຂອງ ແລະ ລອດຫຼືບໍ່ລອດ? ຈອນນີ້ເລີຍ. ສາມສ່ຽວໃຊ້ລຳໄມ້ໄຜ່ຂ້າມແມ່ນ້ຳຂອງ. ສະຫຼຸບລອດຫຼືບໍ່ລອດ? ລອດແນ່ນອນ. ແມ່ນແລ້ວ. ຄັນບໍ່ລອດມັນຊິມີເລື່ອງເລົ່າ. ຈອນນີ້ເລືອກຄຳຖາມຂໍ້ຕໍ່ໄປເລີຍ. ປະຫວັດສາດ ປະຫວັດສາດ ຂໍ້ທີສອງ. ປະຫວັດສາດ ຂໍ້ສອງ. ເຮີ້ຍ ເປັນຄົນເຊື່ອຄົນງ່າຍ. ສັງຄົມມະນຸດຜ່ານຈັກລະບອບ? ລະບອບໃດແດ່? ກົດກ່ອນ ກົດກ່ອນ. ວິລະພັນກ່ອນເລີຍ. ຜ່ານຫ້າລະບອບ. ລະບອບໃດແດ່? ລະບອບໃດແດ່? ຖືກຕາມລຳດັບເດີ ຕາມລຳດັບເດີ. ຊ້າງສີປະທຸມບູຮານ. ໄວໆ ໄວໆ ໄວ ໆ. ດຽວໆ ສອງ ລະບອບຂ້າທາດ ສັງຄົມນິຍົມ ທຶນນິຍົມ. ໂອ້ຍ ຢ່າວ່າ ເອົ້າ. ໜຶ່ງ ສອງ ສາມ. ໜຶ່ງ ຊ້າງສີປະທຸມບູຮານ, ສອງ ຂ້າທາດ, ສາມ ທຶນນິຍົມ, ສີ່ ສັງຄົມນິຍົມ, ຫ້າ ຫ້າຫຍັງ? ເປັນຫຍັງ? ກົດເລີຍ ໃຄ ກົດເລີຍ ກົດ. ສອງ ສາມ. ໜຶ່ງ ສັງຄົມປະຖົມບູຮານ. ໜຶ່ງ ຊ້າງສີປະຖົມບູຮານ, ສອງ ຂ້າທາດ, ສາມ ທຶນນິຍົມ, ສີ່ ສັງຄົມນິຍົມ, ຫ້າ. ເບິດເວລາເນາະ ຄືຂໍ້ນີ້ຄືສະຫຼະສິດ ຫຼືວ່າເປັນໂມຄະ ບໍ່ມີໃຜໄດ້ຄະແນນຈາກຂໍ້ນີ້ ແລະ ຄຳຕອບທີ່ຖືກຕ້ອງກໍຄືສັງຄົມມະນຸດຜ່ານຢູ່ຫ້າລະບອບ. ໜຶ່ງ ກໍຄືລະບອບສັງຄົມປະຖົມບູຮານ, ສອງ ຄ້າທາດ, ສາມ ສັກດິນາ, ສີ່ ທຶນນິຍົມ ແລະ ຫ້າ ສັງຄົມນິຍົມ. ໂອ້ ສັກດິນາ ແມ່ນ ຊິໄດ້ ເດີ. ຈິງໆ ນ້ອງຕອບໄດ້ຫຼາຍກວ່າໝູ່ເດ້. ແມ່ນ ແຕ່ວ່າບໍ່ຖືກເນາະ. ກັບເຂົ້າມາຊ່ວງທີສອງ ຄືເກົ່າເລີຍ ສາວຄູຈະເລືອກຄຳຖາມທຳອິດໃຫ້ແກ່ນ້ອງໆ. ຄຳຖາມທຳອິດ ສາວຄູເລືອກໝວດປະຫວັດສາດຂໍ້ທີໜຶ່ງ. ຄຳຖາມຂໍ້ໜຶ່ງມີຢູ່ວ່າ ສີຟ້າ, ສີແດງ ແລະ ວົງເດືອນໃນທຸງຊາດລາວ ມີຄວາມໝາຍວ່າແນວໃດ? ຕຸລາພັນ ຕຸລາພັນຕອບກ່ອນເນາະ. ທຸງລາວມີສາມສີ ຄືສີຟ້າ ໝາຍເຖິງຄວາມອຸດົມສົມບູນຂອງຊາດລາວ. ແມ່ນຊະບໍ່ ແມ່ນຊະບໍ່? ສີແດງໝາຍເຖິງນ້ຳໃຈເສຍສະຫຼະເລືອດເນື້ອເພື່ອຊາດຂອງບັນພະບຸລຸດ ແລະ ວົງເດືອນສີຂາວໝາຍເຖິງນ້ຳໃຈອັນບໍລິສຸດຜຸດຜ່ອງຂອງຄົນລາວ. ຖືກຕ້ອງແລ້ວເນາະ ເກັ່ງຫຼາຍ ເກັ່ງຫຼາຍ. ຕຸລາພັນເລືອກຂໍ້ຕໍ່ໄປເລີຍ. ຂໍ້ຕໍ່ໄປເລືອກເປັນ ວິທະຍາສາດ. ເປັນປະຫວັດສາດຂໍ້ທີຫ້າ. ຕັ້ງໃຈຟັງຄຳຖາມດີໆ ແລະ ພ້ອມ. ຄຳຖາມມີຢູ່ວ່າ ພິທີສະເຫຼີມສະຫຼອງບຸນນະມັດສະການພະທາດຫຼວງວຽງຈັນ ຈັດຂຶ້ນໃນວັນເດືອນປີໃດຂອງເດືອນລາວ? ຈັດຂຶ້ນໃນເດືອນ 12 ຂຶ້ນ 15 ຄ່ຳ. ບໍ່ແມ່ນແຮມຊະບໍ່? ປີ ຂຶ້ນ ແມ່ນຊະບໍ່? ແມ່ນ ແມ່ນ. ແລ້ວແມ່ນຫຍັງ ບຸນທາດຫຼວງເຮົາຄືໄປສີ່ຫ້າມື້? ເອົາ ອັນນັ້ນກໍວັນອອກອອກ. ຕອບຖືກແລ້ວເນາະ. ພິທີສະເຫຼີມສະຫຼອງບຸນນະມັດສະການພະທາດຫຼວງວຽງຈັນ ແມ່ນຈັດຂຶ້ນ 15 ຄ່ຳເດືອນ 12 ຫຼືວ່າວັນເພັງເດືອນ 12 ຂອງເດືອນລາວໃນທຸກໆປີນັ້ນເອງ. ແມ່ນ ແມ່ນ. ເອົາວັນນະຄະດີ. ວັນນະຄະດີ ວັນນະຄະດີ. ຂໍ້ສາມ ຄຳຖາມກໍຄື ຫອມກິ່ນຈຳປາ ແມ່ນໃຜເປັນຜູ້ແຕ່ງ ແລະ ມີເນື້ອໃນກອນວ່າແນວໃດ? ໄວ ໄວ. ຫອມກິ່ນຈຳປາ ຄືທ່ານຄຳພໍ ພວງສະບາ ເປັນຜູ້ແຕ່ງ. ເນື້ອໃນຂອງມັນເວົ້າເຖິງ ແມ່ນ ເນື້ອໃນເວົ້າເຖິງຄວາມຫອມຫວນ ເຖິງວ່າຊິໄປຢູ່ໃສຊີ້ນະ ແບບເຫັນດອກຈຳປາກໍມີຄວາມວ່າ ຄືຢູ່ບ້ານເກີດຂອງຕົນເອງ. ຖືກຕ້ອງແລ້ວເນາະ. ຄົນແຕ່ງກໍຄືທ່ານຄຳພໍ ພວງສະບາ ແລະ ເວົ້າເຖິງຄົນທີ່ຫ່າງໄກຈາກບ້ານຈາກເມືອງ ແລະ ເມື່ອເຫັນກິ່ນຂອງມັນກໍຈະຄິດເຖິງບ້ານເກີດເມືອງນອນ ແລະ ດອກຈຳປາກໍເປັນດອກໄມ້ປະຈຳຊາດລາວ. ເກັ່ງຫຼາຍ ເກັ່ງຫຼາຍ ຕົບມືໃຫ້ຕົວເອງແດ່. ເຮົາໄປເລີ່ມກັນທີ່ຂໍ້ທຳອິດ ສາວຄູເລືອກໃຫ້ຄືເກົ່າ. ວັນນະຄະດີ. ຕ້ອງຍາກໆ ຕ້ອງເອົາໝວດວິທະຍາສາດນັ້ນເອງ. ໂລກຂອງເຮົາມີຈັກທະວີບ ຈັກມະຫາສະໝຸດ ມີປະຊາກອນເທົ່າໃດ? ຄຳຖາມຍັງບໍ່ຈົບ. ແລະ ເນື້ອຄູ່ຂອງເຮົາຢູ່ໃສ? ຕຸກຕອບ. ຕຸກລາວັນຕອບ. ໂລກຂອງເຮົາມີທັງໝົດຢູ່ຫົກທະວີບ ສີ່ມະຫາສະໝຸດ ປະຊາກອນ 7 ຕື້ກວ່າຄົນ ແລະ ເນື້ອຄູ່ຂອງເຮົາຢູ່ເກົາຫຼີ. ບິບເນາະ ບິບກັນ. ອັນ ໂລກເຮົາມີຫົກທະວີບ ສີ່ມະຫາສະໝຸດ ປະຊາກອນປະມານ 8,000 ລ້ານກວ່າຄົນ ແລ້ວກະເນື້ອຄູ່ເຮົາຍັງບໍ່ເກີດ. ຖືກຕ້ອງ. ເຢ້. ເນື້ອຄູ່ຍັງບໍ່ເກີດຫວາ? ແມ່ນ ຢູ່ໃສກໍ ພໍດີກໍຄື ເນື້ອຄູ່ຢູ່ຕະຫຼາດ ໂລກຂອງເຮົາກໍຄືມີຢູ່ຫົກທະວີບ ສີ່ມະຫາສະໝຸດ ແລະ ປະຊາກອນແມ່ນ 8 ຕື້ ຫຼືວ່າ 8,000 ລ້ານກວ່າຄົນ ແລະ ເນື້ອຄູ່ຂອງເຮົາຄືຢູ່ໃສກໍໄດ້ ຫຼືຈະຢູ່ໃນໃຈເຮົາກໍໄດ້. ຂໍ້ຕໍ່ໄປ ວິລະພັນເລືອກເລີຍ. ເອົາວັນນະຄະດີຂໍ້ທີສີ່. ເທບນິຍາຍເລື່ອງໝາກນ້ຳເຕົ້າປຸງ ໝາກນ້ຳເຕົ້າປຸງເກີດມາຈາກໃສ? ເຜົ່າໃດອອກກ່ອນຕາມລຳດັບ? ເລື່ອງໝາກນ້ຳເຕົ້າປຸງ ອອກມາຈາກຮູດັງຄວາຍ ແລ້ວກະ ເອົາໄດ ເຜົ່າໃດ ໜຶ່ງ ເຜົ່າລາວ ສາມ ຕໍ່ໄປໄກ່ ຕຸກລາວັນ. ເລື່ອງໝາກນ້ຳເຕົ້າປຸງເກີດອອກຈາກຮູດັງຄວາຍ. ເຜົ່າທີ່ອອກມາກ່ອນແມ່ນກຶມມຸ ລາວສູງ ແລ້ວກະລາວລຸ່ມ. ຜິດເນາະ ໜຶ່ງ ສອງ ສາມ ຈອນນີ້. ເລື່ອງໝາກນ້ຳເຕົ້າປຸງອອກມາຈາກຮູດັງຄວາຍ ອອກມາກ່ອນແມ່ນ ຢ່າບອກແມ. ບອກ ບອກ ບອກ. ໃສ່ຄຳເມັນ ຕອບບໍ່ໄດ້ກໍໃສ່ຄຳເມັນ. ກຶມມຸ ລາວສູງ ລາວລຸ່ມ. ໃສ່ຂະໜົມ ໄຂ່ ທຸກຄົນມີຂະໜົມສາມາດໃສ່ໄດ້. ນ້ອງຂໍໃສ່ຂະໜົມ. ໂອ້ຍ ແລະ ນີ້ກໍຄືຊ້ອຍຄຳຕອບ ໜຶ່ງ ລາວສູງ ກຶມມຸ ລາວລຸ່ມ. ສອງ ກໍຄືກຶມມຸ ລາວລຸ່ມ ລາວສູງ ແລະ ສາມ ກໍຄືລາວລຸ່ມ ກຶມມຸ ລາວສູງ. ເອົາຂໍ້ສອງ. ຖືກຕ້ອງແລ້ວ ຂໍ້ທີສອງ. ນ້ຳເຕົ້າປຸງກໍຄືເກີດມາຈາກຮູດັງຄວາຍ ແລະ ອອກມາຕາມລຳດັບກໍຄື ໜຶ່ງ ກຸມມື ສອງ ລາວລຸ່ມ ຫຼືວ່າ ສາມ ເຜົ່າມົ້ງ ຫຼືວ່າລາວສູງ ທີ່ເຮົາເວົ້າກັນ. ເທິງລາວສູງລາວລຸ່ມ ອຸ້ມລວມກັນເດີ ສ້າງສັນບ້ານເມືອງຂອງເຮົາ. ພໍແລ້ວ ພໍແລ້ວ ພໍແລ້ວ. ຈອນນີ້ເອົາຂະໜົມມາໃຫ້ສາວຄູແລ້ວ. ຈອນນີ້ເລືອກເລີຍຂໍ້ສຸດທ້າຍ. ວິທະຍາສາດຂໍ້ສາມ. ວ້າວ ໂອ້ ຊ່ອງນານາຄຳຖາມນະຈອນນີ້ ມັນຈະມີຮູບພາບຢູ່ຫຼາຍດາວເນາະທຸກຄົນ. ສະນັ້ນ ດາວໜຶ່ງຈະມີຢູ່ 5 ຄະແນນ. ຂໍ້ນີ້ຈະເປັນພິເສດໜ້ອຍໜຶ່ງ. ເມື່ອສາວຄູຍົກຂຶ້ນ ແລະ ຮູ້ຄຳຕອບວ່າດາວນັ້ນຄືດາວໃດ ໃຫ້ພາກັນຍາດກັນຕອບເນາະ. ດາວທີໜຶ່ງກໍຄື ກົດກ່ອນ. ວີລະພັນ. ໜ່ວຍໂລກ. ຜິດ. ດວງຈັນ. ຜິດ. ດາວພຸດ. ເອົ້າ ຊື້ຂະໜົມເລີຍ. ໃສ່ຂະໜົມ. ໃສ່ຂະໜົມເລີຍ. ໄຂ່ທອງໃສ່ຂະໜົມ ແລະ ສາວຄູຈະມີຊ້ອຍໃຫ້ຄື ໜຶ່ງ ຄືພູໂຕ ສອງ ຄືດາວເສົາ ສາມ ຄືດາວອັງຄານ. ພູໂຕ. ຖືກຕ້ອງນະ. ຖ້າທຸກຄົນຕຽມພ້ອມແລ້ວ ໜຶ່ງ ສອງ ສາມ ວີລະພັນ. ເອົາພ້ອມກັນ. ດວງຈັນ. ໜຶ່ງ ສອງ ສາມ. ໜ່ວຍໂລກ ໜ່ວຍໂລກອີກແລ້ວ. ວີລະພັນ. ດາວເນບຈູນ. ຜິດ. ໃສ່ຂະໜົມ ໃສ່ຂະໜົມ. ສາວຄູຈະມີຊ້ອຍໃຫ້ ໜຶ່ງ ຄືດາວພຸດ ສອງ ຄືດາວອັງຄານ ສາມ ຄືດວງຈັນ. ດາວອັງຄານ. ຜິດ. ຄືເປັນໂມຄະ ຫຼືວ່າບໍ່ໄດ້ຄະແນນນະ. ນ້ອຍເສຍດາຍໄດ້ໃສ່ຂະໜົມບໍ່ໄດ້ຊ້ຳ. ໜຶ່ງ ສອງ ສາມ. ດາວພູໂຕ. ດາວເນບຈູນ. ຜິດ. ດາວເສົາ. ຜິດ. ບໍ່ໄດ້ມາໃສ່ຂະໜົມ ໃສ່ຂະໜົມ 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 ໃສ່ຂະໜົມ. ຂະໜົມກໍສະຫຼາຍແລ້ວເນາະ. ໃສ່ກໍຄືດາວສຸກ ເນບຈູນ ພູໂຕ. ພູໂຕອອກໄປແລ້ວເນາະ. ດາວເສົາ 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 ຕອບໂລດ ດາວເສົາຫັ້ນນະ. ດາວສຸກ. ຖືກຕ້ອງ. ຕອນນີ້ກໍຄືທຸກຄົນໃສ່ຂະໜົມໄປໝົດແລ້ວ. ສະນັ້ນເຮົາຕ້ອງຕອບໃຫ້ໄດ້ເທົ່ານັ້ນ ເພາະທຸກຄົນບໍ່ສາມາດໃສ່ຂະໜົມ ຫຼືວ່າແລກໃສ່ໄດ້. ໃຊ່ຄັບ ວັນນີ້. ໜຶ່ງ ສອງ ສາມ. ໄຂ່ດອງ. ດາວເນບຈູນ. ແລະນີ້ກໍຄືຮູບສຸດທ້າຍ ຫຼືວ່າຄຳຕອບສຸດທ້າຍ. ສະນັ້ນໃຫ້ທຸກຄົນຕັ້ງໃຈ ໜຶ່ງ ສອງ ສາມ. ດາວເສົາ. ຜິດ. ກົດກ່ອນ ກົດກ່ອນ. ດາວພຸດ. ຜິດ. ໜຶ່ງ ສອງ ສາມ. ຈຸດນີ້. ດາວມະລຸດຕະຢູ. ຖືກຕ້ອງແລ້ວ. ດາວຢູເຣນັສນັ້ນເອງ. ທຸກຄົນເກັ່ງຫຼາຍ. ການຫຼິ້ນເກມຂອງພວກເຮົາກໍໄດ້ຈົບລົງເປັນທີ່ຮຽບຮ້ອຍແລ້ວ. ຕອນນີ້ເຮົາຈະມາເບິ່ງກັນວ່າໃຜໄດ້ຄະແນນເທົ່າໃດກັນແດ່. ແລະຕອນນີ້ຄະແນນຜູ້ຊະນະກໍຢູ່ໃນມືສາວຄູແລ້ວ. ຜູ້ຊະນະຈະແມ່ນຜູ້ໃດ? ແມ່ນໃຜ? ຄິດໄວ້ໃນໃຈກັນຫຼືບໍ່? ເວົ້າ ເວົ້າ ເວົ້າ. ຜູ້ຊະນະໄດ້ແກ່ ໄດ້ແກ່ ໄດ້ແກ່ ຕຸກລາວາ. ເຊີນນ້ອງຕຸກລາວາຂຶ້ນມາ. ນີ້ຄືລາງວັນແກ່ຄົນຊະນະຂອງວັນນີ້ ຄືອຸປະກອນການຮຽນເອົາໄປແລ້ວ ຕັ້ງໃຈຮຽນເດີ. ຂອບໃຈ. ແລະນີ້ກໍຄືໂສມໜ້າຂອງຜູ້ຊະນະໃນການຫຼິ້ນເກມຂອງເຮົາໃນມື້ນີ້ ຕຸກລາວັນ. ສະນັ້ນແລ້ວນ້ອງໆຕ້ອງຕັ້ງໃຈຮຽນໃໝ່, ບໍ່ນອນໃນຫ້ອງ, ບໍ່ກິນຂະໜົມ, ບໍ່ຕົນຫ້ອງ ແລະ ບໍ່ແຕ່ງໜ້າໃນເວລາຮຽນ. ເຖິງວ່າເຮົາຊິເປັນຄົນຂີ້ດື້ ມັກນອນແດ່ໜ້ອຍໜຶ່ງ ແຕ່ເຮົາກໍຍັງມີ ພໍມີຄວາມຮູ້ຢູ່ໜ້ອຍໜຶ່ງຊີ້ນະ. ແຕ່ນ້ອງກະຕັ້ງໃຈຮຽນໄດ໋. ຂອບໃຈສາວຄູ. ແລະນີ້ກໍຄືລາຍການສະມາດຄາດ ຫ້ອງຮຽນຫົວກະທິຮຽນ. ແລ້ວພົບກັນໃນ EP ຕໍ່ໄປວ່າເຮົາຈະຈັບເດັກດື້ ເດັກບໍ່ຕັ້ງໃຈຮຽນມາເຮັດຫຍັງ ຫຼືວ່າມາພິສູດຄວາມສາມາດໃດ. ຢ່າລືມຕິດຕາມກັນເດີ. ບາຍບາຍ. ບາຍບາຍ.